ອາທິດທີ່ຜ່ານມາ, ສະພາແຫ່ງຊາດມີການເຄື່ອນໄຫວວຽກງານທີ່ສຳຄັນທັງພາຍໃນ ແລະ ຕ່າງປະເທດ, ລວມທັງວຽກງານພັກ ແລະ ການເຄື່ອນໄຫວຂອງຄະນະກຳມາທິການ. ເລີ່ມຕົ້ນຈາກພາຍໃນສະພາແຫ່ງຊາດ ເປັນເຈົ້າພາບຈັດພິທີມອບຮັບຄອມພິວເຕີ ລວມມູນຄ່າ 170 ລ້ານກີບ ຈາກສະມາຄົມ Friends of Laos ແລະ ບໍລິສັດ ມາຣູ ອຸດສາຫະກຳປູກໄມ້ຈຳກັດຜູ້ດຽວ. ທ່ານປະລິນຍາເອກ ອາຄົມປະເສີດ ຮອງເລຂາທິການສະພາແຫ່ງຊາດ ເປັນຜູ້ຕາງໜ້າກ່າວຮັບ. ພ້ອມກັນນັ້ນ, ຄະນະບໍລິຫານງານພັກສະພາແຫ່ງຊາດໄດ້ຈັດກອງປະຊຸມທີ່ສຳຄັນຄື ກອງປະຊຸມທາບທາມເລືອກຕັ້ງຜູ້ແທນສົມບູນ ແລະ ສຳຮອງ ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໂດຍການເປັນປະທານຂອງສະຫາຍປະລິນຍາເອກ ນາງ ສຸນທອນ ໄຊຍະຈັກ. ກອງປະຊຸມໄດ້ນຳສະເໜີມາດຕະຖານ ແລະ ເງື່ອນໄຂ, ເນັ້ນໜັກເຖິງຄຸນທາດການເມືອງ ແລະ ຄວາມສາມາດຂອງຜູ້ແທນ ກ່ອນຈະດຳເນີນການປ່ອນບັດເລືອກເອົາຜູ້ແທນສົມບູນແປດສະຫາຍ ແລະ ສຳຮອງສອງສະຫາຍ. ດ້ານການເຄື່ອນໄຫວວຽກງານ, ທ່ານນາງ ມະນີວັນ ເຢຍເປົາເຮີ ຮອງປະທານກຳມາທິການວັດທະນະທຳສັງຄົມ ພ້ອມດ້ວຍຄະນະ ໄດ້ເຄື່ອນໄຫວວຽກງານຢູ່ແຂວງບໍລິຄຳໄຊ. ຈຸດປະສົງເພື່ອຕິດຕາມ, ກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ໂດຍສະເພາະຂົງເຂດວັດທະນະທຳສັງຄົມ, ເພື່ອເກັບກຳຂໍ້ມູນລາຍງານຕໍ່ກອງປະຊຸມສະພາແຫ່ງຊາດທີ່ຈະມາເຖິງ. ຄະນະໄດ້ລົງຕິດຕາມວຽກງານຢູ່ໂຮງໝໍແຂວງ ແລະ ຮັບຟັງການລາຍງານຈາກພະແນກການຕ່າງໆ. ຂະນະດຽວກັນ, ວຽກງານການທູດຂອງສະພາແຫ່ງຊາດ, ຄະນະມິດຕະພາບລັດຖະສະພາລາວ-ມົງໂກລີ ນຳໂດຍທ່ານພົນຕີ ປະລິນຍາເອກ ວົງສັກ ພັນທະວົງ ໄດ້ສຳເລັດການຢ້ຽມຢາມ ແລະ ເຮັດວຽກຢູ່ປະເທດມົງໂກລີ. ຈຸດປະສົງເພື່ອຮັດແໜ້ນສາຍພົວພັນມິດຕະພາບ, ແລກປ່ຽນບົດຮຽນວຽກງານນິຕິບັນຍັດ ແລະ ຊຸກຍູ້ການຮ່ວມມືທາງດ້ານເສດຖະກິດສັງຄົມ. ຄະນະໄດ້ພົບປະປະທານ ແລະ ຮອງປະທານສະພາຄູລ້ານໃຫຍ່ ແລະ ລັດຖະມົນຕີທີ່ກ່ຽວຂ້ອງຂອງມົງໂກລີ.